ຮັລໂຫຼ ສະບາຍດີປີໃໝ່. ມື້ນີ້ຢາກຝາກກອນກະວີມ່ວນໆອັນໜຶ່ງໃຫ້ທຸກຄົນເນາະ ເປັນຂອງຂວັນປີໃໝ່. ຟັງໄດ້ກໍຟັງເອົາເດີ. ປັບປຸງກອນກະວີນີ້ໜ້ອຍໜຶ່ງຫັ້ນນະ. ໂອເຄ ກອນກະວີນີ້ຊື່ວ່າ ຝາກຂ່າວໃຫ້ຄົນໄກເນາະ. ແສນເສົ້າໃຈຄິດຄອຍ ນ້ອຍຕາເບິ່ງບໍ່ເຫັນເງົາ ບໍ່ຮູ້ວ່າລາວໄປໃສ ຢູ່ທາງໃດບໍ່ເຫັນຈ້ອຍ ໄດ້ແຕ່ຄອຍຕາຈ້ອງ ມອງຊອກຫາໂຕອ້າຍພີ່ ສັ່ງມາຫາຍໄປມິດຈີຫຼີ ບໍ່ສົ່ງຂ່າວໃຫ້ຮູ້ເລື່ອງ ຈັກໄປຊ່ອນເຊື່ອງຢູ່ທີ່ໃດເດນໍ ຫຼືວ່າເຈັບປ່ວຍໄຂ້ ເປັນຫວັດໃຫຍ່ສັ່ນໜາວ ຫຼືວ່າສາວທາງໃດແກ່ດຶງໄປນອນຊ້ອນ ຫຼືວ່ານອນແອບນິ່ງບໍ່ຕີງຄີງຈັກເທື່ອ ນອນຢູ່ເສື່ອມິດມ້ອຍ ບໍ່ຮູ້ຈ້ອຍ ຄົນຊອກຫາປານນັ້ນຫວາ. ກະລຸນາເຖີດຜູ້ຮູ້ວ່າ ຄົນໄກຢູ່ທີ່ໃດ ຊ່ອຍໄປຈາຖາມໄຖ່ ບອກຄົນໄກໃຫ້ໄດ້ຮູ້ວ່າ ນາງຢູ່ໃບລານນີ້ ເສົ້າໂສກີຢາກຮູ້ຂ່າວ ນາງສືບຫາທຸກມື້ ຂໍໃຫ້ມາຢື້ຢ້ຽມຢາມແດ່ເດີ. ໂອເຄ ແມ່ນໃຜຢາກຕອບກອນກະວີນີ້ກໍເຊີນເດີ. ໂອເຄ ບາຍບາຍ.